ຄົນເດີ ຕອນນີ້ຊິຂ້າມນ້ຳເລີຍ. ບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ໂອ້ ເບິ່ງເສັ້ນທາງພີ່ນ້ອງເອີຍ. ທັກທາຍສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງນະທຸກຄົນນະ. ບັນຍາກາດຍາມຕອນເຊົ້າເປັນມື້ທີສອງ ເປັນມື້ສຸດທ້າຍ ເຈົ້າກະຊິເລີ່ມໄປສົ່ງລະພີ່ນ້ອງເອີຍ ຊິເລີ່ມທຳພິທີໄປສົ່ງທັງສາມໝູ່ບ້ານເຮົາ. ອັນນີ້ເຂົາເຈົ້າກະມາຕີກອງຮອບຍາມຕອນເຊົ້າເດີທຸກຄົນເອີຍ. EP 2 ມື້ນີ້ບຳຕາກະຊິມາຕໍ່ EP 2 ເລີຍທຸກຄົນ. ສອງສະການ ເວລາເຂົາເຈົ້າຕີກອງ ເຂົາເຈົ້າຕ້ອງຮ້ອງຕະຫຼອດເດີພີ່ນ້ອງ ເປັນຄວາມເຊື່ອຂອງຊຸມເຜົ່າບຣູບ້ານເຮົາ. ເຮົາກະໄປສົ່ງຄົນຈາກໄປກະຂຶ້ນສະຫວັນຊັ້ນຟ້າໄປໂດຍດີເດີທຸກຄົນ. ສຳຄັນທີ່ສຸດ ປະເພນີບ້ານເຮົາ ເວລາຄົນເສຍຊີວິດ ໜຶ່ງກອງ ສອງນີ້ຄອງ ສາມຕູ້ ພໍ່ເຖົ້າເພິ່ນຕີພີ່ນ້ອງ. ຕອນນີ້ໃກ້ຊິຮອດເວລາແລ້ວທຸກຄົນ ເຂົາເຈົ້າກະມາຕີກອງອ້ອມເຮືອນຫຼັງຄົນທີ່ເສຍຊີວິດ ເພາະວ່າເຮືອນຫຼັງນີ້ທຸກຄົນ ສ່ວນຊາວບ້ານເຂົາເຈົ້າກະກຳລັງຊິເຮັດຊີ້ນຄວາຍ ຕ້ອນຮັບແຂກທີ່ມາຮ່ວມງານລະປຶກມື້ນີ້. ອັນນີ້ເຂົາເຈົ້າກະຊິອ້ອມຮອບອັນນີ້ກ່ອນນະທຸກຄົນ ອ້ອມຮອບອັນນີ້ກ່ອນ ແລະ ຫຼັງຈາກນັ້ນເຮົາກະຊິເລີ່ມທຳພິທີໄປສົ່ງ ໄປສົ່ງສຳເລັດແລ້ວ ເຮົາກະເມືອກິນເຂົ້າກິນນ້ຳຢູ່ເຮືອນຢູ່ຊານນະທຸກຄົນ. ສ່ວນຜູ້ສາວກຳລັງເຢັນເຫຼົ້າໃຫ້ຜູ້ທີ່ຕີກອງກັບຕີຄ້ອງນະທຸກຄົນ. ແບບນີ້ປະເພນີບ້ານເຮົາເດີພີ່ນ້ອງ ຜູ້ສາວຄືມີແຕ່ສອງຄົນ. ຫຼັງຈາກເຂົາເຈົ້າອ້ອມມາລຽບຮ້ອຍເຮືອນຄົນທີ່ເສຍຊີວິດ ເຂົາເຈົ້າກໍຕ້ອງອ້ອມໂລງສົບຈຸດນີ້ທຸກຄົນ. ນີ້ ຜູ້ນຳພາທາງເພິ່ນກໍຊິຕີຄ້ອງ ແລ້ວກະຜູ້ຕີກອງກໍຄືໄປຕາມຫຼັງ. ອັນນີ້ຄືສຳລັບເຂົາເຈົ້າກະຊິອອກຈາກແຕ່ໂລງສົບໄປສູ່ເສັ້ນທາງ ແບບເຮົາກະຊິເລີ່ມໄປສົ່ງຂຶ້ນສະຫວັນຊັ້ນຟ້າຈາກໂດຍດີເດີທຸກຄົນ. ອັນນີ້ຄືເຂົາເຈົ້າກະຊິຕອບປະບໍ່ໄດ້ເດີພີ່ນ້ອງ. ສ່ວນຜູ້ຕີກອງກໍຄືໄປຕາມຫຼັງ. ອັນນີ້ກໍຄືຜູ້ໃຫຍ່ເຖົ້າແກ່ໃນໂຮມ ເຂົາເຈົ້າກໍນຳພາສາມໝູ່ບ້ານ ແບບເຮົາກະແບບຄືເຮົາເຮັດງານດອງ ແບບເຮົາໄປສົ່ງເຈົ້າສາວແບບນີ້ຄືກັນທຸກຄົນ. ເຮົາກໍໄປສົ່ງຄົນທີ່ຈາກໄປ ຄົນທີ່ເສຍຊີວິດໃຫ້ຂຶ້ນສະຫວັນຊັ້ນຟ້າໄປດ້ວຍດີເດີທຸກຄົນ. ປະເພນີບ້ານເຮົາແບບນີ້ ເພາະວ່າປ່າຊ້າພູມພີ່ນ້ອງ ຂ້າມເຊທຸກຄົນ. ມື້ວານນີ້ຄືບອມຕາກໍໄປຂຸດຂຸມຫຼາຍໆຄົນ. ສ່ວນຊາວບ້ານກໍກຳລັງຕີ. ຂອບໃຈ ຂອບໃຈ ປີ້ງນະ ຜູ້ສາວເຢັນເຫຼົ້າໃຫ້ທຸກຄົນ. ຕອນນີ້ກໍຄືເຂົາເຈົ້າກະມາອ້ອມໃນເສັ້ນທາງ ອອກຈາກເສັ້ນທາງສຳເລັດ ເຂົາເຈົ້າກະຊິມາຕີຕໍ່ບ່ອນໂລງສົບ ບ່ອນເຂົາເຈົ້າປົງໂລງສົບທຸກຄົນ. ມັນກະຊິຮອດເວລາແລ້ວພີ່ນ້ອງເອີຍ ຮອດເວລາປະມານ 9 ໂມງ ເຂົາເຈົ້າກະຊິກະກຽມ. ອັນນີ້ຕະກູນໝໍເພິ່ນກະຊິສູດບອກໃຫ້ຂຶ້ນສະຫວັນຊັ້ນຟ້າເປັນຮອບສຸດທ້າຍແລ້ວພີ່ນ້ອງ. ຫຼັງຈາກຕະກູນໝໍແລ້ວກະເຖົ້າແກ່ໃນໂຮມກັບຜູ້ໃຫຍ່ບ້ານເພິ່ນກະຊິອ້ອມຄົບອັນນີ້ແລ້ວ ເຮົາຕັດ ຕັດແລ້ວເຮົາຕ້ອງຍົກໂຕນີ້ອອກ ແລ້ວກະຫຼັງຈາກນັ້ນເຮົາກະຊິເລີ່ມກຽມເອົາໄປແລ້ວທຸກຄົນເອີຍ. ຕອນນີ້ເຂົາເຈົ້າກະກະກຽມທຳພິທີແລ້ວພີ່ນ້ອງ. ອັນນີ້ຄືຫຼາຍໆຄົນບໍ່ເຂົ້າໃຈວ່າເປັນຫຍັງສາມຄົນສີ່ຄົນເຂົາເຈົ້າຈັບແຂນຈັບປາກັນ. ອັນນີ້ມັນເປັນຕາມຄວາມເຊື່ອປະເພນີບ້ານເຮົາທຸກຄົນເດ້. ອັນນີ້ຄືຕະກຸນໝໍ້ ນີ້ຄືຜູ້ໃຫຍ່ບ້ານ ໄປທາງໜ້າຄືເຖົ້າແກ່ພີ່ນ້ອງ ລາວເປັນເຖົ້າແກ່ເດ້. ກໍເລີຍນຳພາໃຫ້ຕະກຸນໝໍ້ເພິ່ນກະຊິໄປສູດບອກໃຫ້ຄົນທີ່ຈາກໄປ. ມື້ນີ້ກະເຮົາກະຊິເລີ່ມໄປສົ່ງແລ້ວ ຮອດເວລາແລ້ວທຸກຄົນ. ຕອນນີ້ຊາວບ້ານເຮົາກະກະກຽມແລ້ວພີ່ນ້ອງ ເຄື່ອງຂອງອີ່ຫຍັງຕ່າງໆ ເກັບໄປສົ່ງເບິດພີ່ນ້ອງ. ຫຼັງຈາກນັ້ນເຮົາກະຈຶ່ງຮອດເຊ ເຮົາກໍຕ້ອງຫາບພີ່ນ້ອງເອີຍ ເພາະວ່າເສັ້ນທາງລົດໄປບໍ່ໄດ້. ແຕ່ນີ້ອອກແຕ່ບ້ານຈົນຮອດປ່າ ກໍຄືເຮົາໃຊ້ລົດຕຸກຕັກທຸກຄົນ. ເອົາ ທຸກຄົນ ຕອນນີ້ກໍຄືຮອດເວລາແລ້ວເດີທຸກຄົນເດີ. ໄປເລີຍ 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 ໄປເລີຍ. ຫາຕາຍນຳບໍ່ລາຍນະ ກຣັກເອີຍ. ໂອ້ຍ ນີ້ນ້ຳກາກຊະ. ເອົາ ຕອນນີ້ກໍຄືຮອດເວລາແລ້ວທຸກຄົນເອີຍ ເຂົາເຈົ້າກະຊິກະກຽມ ຕະກູນໝໍ້ເພິ່ນກະຊິສູດບອກໃຫ້ໄປດ້ວຍດີ. ມື້ນີ້ກະສຳເລັດ ຊາວບ້ານເຮົາກະເປັນຄວາມສາມັກຄີ ເກັບເຄື່ອງຂອງ ໄມ້ນີ້ກໍຄືໄປຖິ້ມບ່ອນຢູ່ນຳກັນທຸກຄົນນີ້ ປະທຸກທິບທຸກແທ່ນ ປະທຸກທິບທຸກແທ່ນບໍ່ໄດ້ເດີພີ່ນ້ອງ ເຮົາຕ້ອງເອົາໄວ້ນຳກັນໄມ້ໂຕນີ້ພີ່ນ້ອງ. ນັບໜຶ່ງ ສອງ ສາມ ຕາເລີຍ. ພີ່ນ້ອງ ຕອນນີ້ກໍຄືເຮົາກະກຽມລະພີ່ນ້ອງ. ອັນນີ້ຄືເປັນຜູ້ອ້າຍທີ່ເສຍຊີວິດພີ່ນ້ອງ ແລ້ວກະຜູ້ນ້ອງ ນ້ອງລາວກໍຄືເສຍຊີວິດ. ກໍເລີຍມື້ນີ້ເຮົາກໍຊິໄປສົ່ງເດີພີ່ນ້ອງເອີຍ ໄປສົ່ງສະການຢູ່ປ່າຊ້າ ເພາະວ່າອ້າຍເພິ່ນກໍຄືນຳພາທາງແບບຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ເຮົາພີ່ນ້ອງ. ເອົາ ອັນນີ້ອ້າຍຂອງຄົນທີ່ເສຍຊີວິດ ເພິ່ນກໍນຳພາທາງເພິ່ນໄປກ່ອນທຸກຄົນ. ເອົາ ທຸກຄົນ ຕອນນີ້ກໍຄືບອມຕາກະຊິພາທຸກຄົນໄປນຳກັນເລີຍທຸກຄົນເດ້. ຕອນນີ້ແມ່ນເຮົາກະຊິເຂົ້າໝູ່ບ້ານແຫຼະ ເພາະວ່າເຮົາຕ້ອງໄປຫຼາຍໆຄົນເດີທຸກຄົນ. ຖ້າເຮົາໄປບໍ່ຫຼາຍກະຄືເວລາເຮົາຊິຫາບມັນກະຊິບໍ່ໄດ້ບ່ອນນຳທຸກຄົນເອີຍ. ຈຸດນີ້ໄຄທຸກຄົນ ຢູ່ໃນກາງບ້ານກໍຈະມີເສັ້ນທາງ ເວລາອອກຮອດເຊ ກໍຄືເຮົາກໍຊິໄປຍາກພີ່ນ້ອງເອີຍ ເຮົາກໍຊິລຳບາກແດ່ ຊິມາຫາມ. ຝົນກໍຊິຕົກແລ້ວທຸກຄົນເອີຍ. ມື້ນີ້ກໍຊິລອດຫຼືບໍ່ພີ່ນ້ອງ ທັງສາມໝູ່ບ້ານເຮົາ ເພາະວ່າປົກກະຕິເຮົາໄປສົ່ງກໍຄືໃນຈຸດນີ້ເດ້ ແຕ່ມື້ນີ້ກະເຮົາກໍຕ້ອງປ່ຽນປ່າຊ້າ ປ່າຊ້ານີ້ກໍຈະເປັນປ່າຊ້າຂອງຄອບຄົວ ກໍເລີຍຂ້າມເຊລູເດີທຸກຄົນ. ໂອ້ ໂຄດຫຼາຍເລີຍຊາວບ້ານມາ. ອັນນີ້ຈະເປັນໝູ່ບ້ານຂອງບອມຕາ ກໍປະມານສ່ຳນີ້ທຸກຄົນ. ອ້າວ ຕອນນີ້ເຮົາກໍຊິຮອດບ່ອນປ່າຊ້າໃໝ່ທຸກຄົນເອີຍ ບ່ອນທາງແວ່. ປົກກະຕິເຮົາກໍເຄີຍໄປເສັ້ນທາງນີ້ທຸກຄົນ ແຕ່ຊຸດນີ້ກໍຄືເຮົາກໍບໍ່ໄດ້ໄປສົ່ງແລ້ວ. ສ່ວນຫຼາຍຄອບຄົວຜູ້ຈາກໄປສູນເສຍ ກໍຄືເຮົາໄປສົ່ງປ່າຊ້າຕົວນີ້ຕະຫຼອດເລີຍ ຕ້ອງຂ້າມນ້ຳເລີຍທຸກຄົນ. ຖືລົດໄດ້ເດີທຸກຄົນເດີ. ໄປເລີຍ ເຕ້ ເຕ້ ປ່ຽນເຕ້. ເອົາ ຕອນນີ້ກະມາຮອດແລ້ວທຸກຄົນເອີຍ ເຮົາກະຊິກະກຽມຊິຫາມ ເອົາໄມ້ມາຫາມນີ້ພີ່ນ້ອງເອີຍ ເອົາໄມ້ມາຫາມອີກ ເພາະວ່າເສັ້ນທາງມັນກະຊິຕັນແລ້ວ ກະຊິຮອດເຊລູແລ້ວທຸກຄົນ. ປົກກະຕິເຮົາໄປສົ່ງກະຄືລົດເຂົ້າໄດ້ ແຕ່ອັນນີ້ເປັນປ່າຊ້າທີສອງໃນໝູ່ບ້ານ. ມື້ນີ້ກັບຜູ້ແຊຜູ້ສາວເຂົາເຈົ້າກໍຕ້ອງໄປສົ່ງເບິດເລີຍທຸກຄົນເອີຍ ບໍ່ໄດ້ຢູ່ບ້ານ ບໍ່ໄດ້ຢູ່ເຮືອນພີ່ນ້ອງ ເປັນຄວາມສາມັກຄີ. ຜູ້ສາວນີ້ຢາກດັງ ເພິ່ນວ່າຢາກເຂົ້າກ້ອງຕະຫຼອດ ເອົາ ຈັດໃຫ້. ສາວຢາກດັງ ດັງ ຢາກດັງບໍ່? ຜູ້ໃດຢາກດັງນະ? ນາງຄິກ. ເອີ ນາງຄິກ ບໍ່ມີຄູ່ບໍ່? ມີແຕ່ຄິກ. ເອີ ເອົາ ສາວຄິກຄົນໂສດເດີທຸກຄົນ ຜູ້ໃດສົນໃຈກໍທັກໄດ້. ອັນນີ້ເປັນສວນມັນສຳປະຫຼັງນີ້ພີ່ນ້ອງ. ລົດ ລົດ ລົດ. ໂອ້ ຫຼາຍເລີຍທຸກຄົນ. ຕອນນີ້ກໍຊິຮອດອັນນັ້ນ. ມັນຍາກ ສວນມັນສຳປະຫຼັງກໍເລີຍມັນຍາກທຸກຄົນ. ເຢີະ ພໍເລີຍ. ເດີ ເດີ ເດີ. ເອົາ ຕອນນີ້ເຮົາກະຊິເອົາໄມ້ອີກມາຫາມຂ້າມເຊທຸກຄົນ ເພາະວ່າບອມຕາໄປຂຸດວານນີ້ພຸ້ນ ທາງພຸ້ນທຸກຄົນເດີ. ກໍເລີຍເຮົາກະຊິເອົາລົດຂ້າມບໍ່ໄດ້ ເສັ້ນທາງມັນກະຊິຍາກແດ່. ຕອນນີ້ແມ່ນເຮົາກະຊິມັດກ່ອນທຸກຄົນເອີຍ. ເຈາະຢາດໍ ເຈາະຢາດໍ. Ră soh nhum ko rai te do ko rai. Chọ. Range tho ba no vai, chọ che ro vai, ngoi ndi no ki ai. ຕອນນີ້ກໍຄືເຮົາກໍມາຮອດບ່ອນກະຊິລົງເຊ ບ່ອນມັນຍາກທີ່ສຸດທຸກຄົນ. Te par na, par na kilo ya ki den dawal di nan tru thak. ປະນອງເນາະ ປະນອງເນາະ. ປະນອງ ປະນອງ ນ້ອຍ ເດີເລີຍເນາະ. Ndol hak no. No lah, den ndol no deh. Te ñu ki pă le le. Pă le, pă le, ndol, ndol. Ino lo hi pă de lo, hi pă dok kreng lo. Tu do. Pă ki deh. Hei. Hei. Pă pong ki le, pă don ku deh. Pă nong wok deh. Te. Te, sa pă jang ki le. ເອົາ ທຸກຄົນເອີຍ ຕອນນີ້ຊິຂ້າມນ້ຳເລີຍ. ເອົາ ອ້າວ ທຸກຄົນເອີຍ ປ້າ ເພື່ອຊິໄປໄດ້ທຸກຄົນເອີຍ ບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ເບິ່ງເສັ້ນທາງພີ່ນ້ອງເອີຍ ລຶກ. ໂອ້ ພີ່ນ້ອງເອີຍ ເພື່ອຊິຂຶ້ນມາໄດ້ພີ່ນ້ອງ ບໍ່ແມ່ນເລື່ອງງ່າຍເລີຍ. ຕອນນີ້ເຮົາກໍໄປສົ່ງສຸພຸນແລ້ວພີ່ນ້ອງ ຮອດເຮືອນຮອດຊານແລ້ວທຸກຄົນ. ໄປເລີຍເດ້ ຊູໄວ້ເລີຍ ລາເສຍໄວ້ເລີຍ ເນາະ ອາກາດຂອງນ້ອງມັນຈະຕຸ່ມ ຕອນນີ້ກໍຄືຮອດບ່ອນຈຸດທີ່ເຮົາໄປຂຸດຂຸມແຕ່ວານນີ້ທຸກຄົນ. ຕອນນີ້ກໍຄືມາຮອດຈຸດໝາຍປາຍທາງບ່ອນເຮົາກໍຊິໄປສົ່ງ. ຕອນນີ້ຊາວບ້ານເຂົາເຈົ້າກໍຊິເກັບພື້ນ ພື້ນໄມ້ຕາຍໄມ້ເປັນ ອັນເປັນຄູ່ທຸກຄົນເດ້ ເປັນຄວາມເຊື່ອຂອງລຸ້ນປູ່ຍ່າຕາຍາຍແຕ່ກີ້ ເປັນຄວາມໂບລານພີ່ນ້ອງ ເປັນຄວາມເຊື່ອ. ເວລາເຮົາເອົາພື້ນນີ້ ເຮົາໄປປ່າໄປດົງ ລົດເຮົາເປ່ເພ ເຮົາກໍໄດ້ພໍໝູ່ຄູ່ພີ່ນ້ອງເອີຍ ຊ່ອຍກັນ. ຖ້າເຮົາບໍ່ໄດ້ເອົາພື້ນ ກໍຄືເວລາເຮົາໄປປ່າໄປດົງ ລົດເຮົາເປ່ເພ ຫຼືວ່າລົດເຮົາເປັນເກີດເຫດສຸກເສີນ ກໍຄືເຮົາບໍ່ໄດ້ພໍຄົນແຕ່ລະຄົນ ແຕ່ລະຄົນເດ້. ອັນນີ້ເປັນຄວາມເຊື່ອເດີພີ່ນ້ອງ ເປັນຄວາມເຊື່ອແຕ່ລະຊົນເຜົ່າ ຂອງຊົນເຜົ່າບຣູມັງກອງບ້ານເຮົາ. ເໝັນຂະໜາດພຸ້ນ. ໂອ້ຍ ຜູ້ໃດກໍຢູ່ບໍ່ໄຫວທຸກຄົນ ມັນເນົ່າຫຼາຍທຸກຄົນ ມັນເໝັນໂພດທຸກຄົນເອີຍ. ຜູ້ໃດຈົນຮາກອອກ ຮາກແຕກ ຮາກແຕກນະທຸກຄົນ. ເອົາ ຕົວນີ້ກະຊິເລີ່ມພາລະກິດຕໍ່ເດີທຸກຄົນເດີ. ໜາວ ໜາວ ໜາວຊັກ ມາໃໝ່ຄືຈັບ. ຕອນນີ້ກະຊິແລ້ວແລ້ວພີ່ນ້ອງ. ຕອນນີ້ເຮົາກະກະກຽມຊິອອກຈາກປ່າຊ້ານີ້ທຸກຄົນເອີຍ ເພາະວ່າເຮົາກະຊິເອົາຮ່າງໆທີ່ເຮົາເຮັດວານນີ້ ເຮົາກະຊິມຸງເລີຍທຸກຄົນ. ເອັດລະເກນຕິ ດຸງໆເກນ ເອັດດຸງອັນນີ້. ວີແຕ່ນະງໍເດ້. ເອົາ ຕອນນີ້ມັນເຮົາກະຊິເຮັດຫຼັງຄາກ່ອນທຸກຄົນ. ໜູດາອອນອັນເລີຍເດີ ຊ່ວຍ ໜູດາອອນຊ່ວຍເລີຍ. ປາຍາດໍ ອາເວດຢາໃຫ້ຢາດໍ ອາເວດຢາດໍເນາະ ປ່ຽນລາໂລກເນາະ. ປ່ຽນລາໂລກ ອາໂລກກະຢືມມາໃຫ້ ແບບກະຢືມຢາໃຫ້ ອາຕັບໄມ່ນອນ ອັນປາຈຶ່ງນອນ ອາເວດເນາະ ປານບໍ່ຢາດໍ ປານກະຢາດໍ ປານ ແກເວດອາຕຽນນີ້ເນາະ. ເນາະລະ ຕັບເນາະ ເວດລະ ເບິ່ງຊາຍເບິ່ງຄູ່ ເນາະ ມາໃຫ້ປ້ອ ກໍເນາະ ມາໃຫ້ໂຈ ຢາດໍ ດູດູດໍ ເລລຳປືຕະກີ້ ສະຫວ່າງໄລຂອງດູດໍ ກະຢືມໄປນັ້ນດູດໍ ເລ ຄັນແຊມກະລື ແຊມກະລື ເຈົ້າ ຄັນປ່ຽນລາງໄປດູ ຈູໄປກໍບໍ່ໄດ້ ພວກຊວນໄດ້ນີ້ ຕາໄດ້ ກິນເນາະ. ຕອນນີ້ເຮົາກະ 4 ໂມງສຳເລັດ ເຮົາກະຊິອອກເລີຍທຸກຄົນ. ມີແບບນີ້ລະພີ່ນ້ອງ ບ້ານເຮົາ ຊ່ອງສະກາດ ໝູ່ບ້ານປູຍ່າງ ເມືອງນອງ ແຂວງສະຫວັນນະເຂດ ຂອງຊົນເຜົ່າມົ້ງກອງ. ເວລາເຮົາຊ່ອງສະກາດ ຫຼືວ່າເຮົາ ຄົນທີ່ສູນເສຍໃນໝູ່ບ້ານເຮົາກໍຕ້ອງເຮັດແບບນີ້ຕະຫຼອດພີ່ນ້ອງເອີຍ. ຫຼັງຈາກເຮົາຕີກອງຕີຄ້ອງແຫ່ໜຶ່ງວັນໜຶ່ງຄືນ ແລ້ວກໍເປັນມື້ທີສອງ ເຮົາກໍຈຶ່ງໄປສົ່ງຢູ່ປ່າຊ້າແບບນີ້ລະທຸກຄົນ ແຕ່ລະຄົນ ແຕ່ລະຄອບຄົວ. ຄັນຊິໄປຜູ້ດຽວກາງຄືນນີ້ລຽບຮ້ອຍທຸກຄົນ ເປັນຕາຢ້ານ ບໍ່ກ້າໄປເດ້ທຸກຄົນ. ສຳເລັດໄປດ້ວຍດີ ເຮົາກະຊິໄປຊ່ອງສະການມື້ນີ້. ເອົາ ຊິກັບແລ້ວທຸກຄົນ ບາຄືຈຸຈື. ເພາະວ່າປະເພນີບ້ານເຮົານີ້ຕ້ອງມີຕະຫຼອດທຸກຄົນເລີຍ. ມື້ວານນີ້ກໍຄືບອມຕາກະໄປຂຸດຂຸມຈຸດນີ້. ອັນນີ້ຄືພີ່ນ້ອງຂອງບອມຕາເອງ ພີ່ນ້ອງ ເປັນປູ່ຂອງບອມຕາ. ເຮົາກະຕ້ອງໄປສົ່ງ ມັນກໍຊິລຳບາກແດ່ ຄັນນ້ຳໃຫຍ່ເຮົາກໍຕ້ອງເອົາເຮືອທຸກຄົນ. ອັນນີ້ນ້ຳນ້ອຍເຮົາຕ້ອງຫາມແບບນີ້ເດ້. ເຮົາກະຕ້ອງເຮັດຕາມປະເພນີ ເປັນຕາມຄວາມເຊື່ອຂອງຊົນເຜົ່າບຣູມັງກອງບ້ານເຮົາທຸກຄົນ. ຊິກັບບ້ານແລ້ວຕອນນີ້. ໂອ້ ນ້ຳກໍໂຄດໃຫຍ່ເລີຍ. ນ້ອຍ ບາແຂກດຶບບາຈື່ມາເຕັດ ດຶມຊອນໜາບຸຍທາກ. ຫຼັງຈາກເຮົາໄປສົ່ງແລ້ວ ເຮົາຊິກັບບ້ານແລ້ວ. ນີ້ ນ້ຳກໍໂຄດຂຸ່ນເລີຍ. ຄັນຊ່ວງໜ້າຝົນນີ້ໄປບໍ່ໄດ້ເດີທຸກຄົນ ນ້ຳມັນໃຫຍ່ເດ້ພີ່ນ້ອງ ນ້ຳຈຸດນີ້ເດີທຸກຄົນ. ນີ້ກໍຫຼາຍໆຄົນ ທາງຊາວບ້ານເຮົາກໍຕ້ອງໄປສົ່ງສະການຢູ່ປ່າຊ້າພີ່ນ້ອງ. ເຮົາກໍຢ້ານຝົນຕົກແດ່ ກໍເລີຍເຮົາໄປສົ່ງແຕ່ເຊົ້າໆ. ຕອນນີ້ເວລາປະມານ 12 ໂມງ. ແຕ່ລະຄົນເສຍຊີວິດກໍຕ້ອງແບບນີ້ຕະຫຼອດໃນໝູ່ບ້ານເຮົາທຸກຄົນ. ເອົາ ຄລິບໜ້າກໍພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ສະຫວັດດີຄັບຜົມ.